ສະບາຍດີທຸກຄົນ, ມື້ນີ້ພວກເຮົາມາລອງຝຶກອອກສຽງຄຳສັບ ແລະ ປະໂຫຍກນຳກັນ. ປາ. ມື້ນີ້ກິນປາ. ກະແຈ. ກະແຈຢູ່ໃສ? ພູ. ພູສູງຫຼາຍ. ຄຳ. ຊ່ວງນີ້ຄຳແພງ. ນາ. ນາກວ້າງຫຼາຍ. ໂມງ. ຕອນນີ້ຈັກໂມງ? ມົດ. ມົດກັດ. ເຮືອ. ຂ້ອຍກຳລັງຂີ່ເຮືອ. ໝູ່. ໝູ່ເພື່ອນ. ໝູ່ຂອງຂ້ອຍ. ຂ້ອຍໄປທ່ຽວກັບໝູ່. ຂ້ອຍພົບໝູ່ເພື່ອນ. ເຂົ້າໜຽວ. ເຂົ້າໜຽວແຊບ. ຂ້ອຍກິນເຂົ້າໜຽວ. ຄົນລາວກິນເຂົ້າໜຽວ. ຫິມະ. ຫິມະຕົກ. ຫິມະຫຼາຍ. ເກົາຫຼີມີຫິມະ. ຄວັນ. ມີຄວັນ. ຄວັນຫຼາຍ. ອັນນີ້ແມ່ນຄວັນ. ປູມເປົ້າ. ເດັກນ້ອຍມັກປູມເປົ້າ. ຂ້ອຍຊື້ປູມເປົ້າໃຫ້ລູກ. ທະເລ. ທະເລງາມຫຼາຍ. ເຈົ້າມັກທະເລບໍ່? ຢາກໄປທະເລ. ສາຍຮຸ້ງ. ສາຍຮຸ້ງງາມຫຼາຍ. ສາຍຮຸ້ງມີຫຼາຍສີ. ຕາເວັນ. ຂ້ອຍມັກແສງຕາເວັນ. ຕາເວັນຂຶ້ນຕອນເຊົ້າ. ປີໃໝ່. ຂໍໃຫ້ປີໃໝ່ນີ້ເປັນປີທີ່ດີ. ປີໃໝ່ນີ້ຂ້ອຍຢາກເລີ່ມສິ່ງໃໝ່ໆ. ພາສາລາວ. ຂ້ອຍຮຽນພາສາລາວ. ພາສາລາວບໍ່ຍາກ. ຂ້ອຍຢາກເວົ້າພາສາລາວໃຫ້ເກັ່ງ. ເຂົ້າຕົ້ມ. ຂ້ອຍມັກເຂົ້າຕົ້ມ. ເຂົ້າຕົ້ມກ້ວຍແຊບຫຼາຍ. ໃບໄມ້. ໃບໄມ້ຂຽວຫຼາຍ. ໃບໄມ້ຫຼົ່ນແລ້ວ. ປ້າຍຢຸດ. ຂ້ອຍເຫັນປ້າຍຢຸດ. ປ້າຍຢຸດຢູ່ຂ້າງທາງ. ຂໍຂອບໃຈທຸກຄົນທີ່ເບິ່ງຈົນຈົບ. ຫວັງວ່າວິດີໂອນີ້ຈະເປັນປະໂຫຍດຊ່ວຍໃຫ້ທຸກຄົນໄດ້ຝຶກອອກສຽງ, ຄຳສັບ ແລະ ປະໂຫຍກໄປພ້ອມກັນ. ຕອນຕໍ່ໄປສາມາດເບິ່ງເນື້ອໃນ ແລະ ລາຍລະອຽດຄຳສັບຢູ່ໂພສຊຸມຊົນຂອງຊ່ອງກ່ອນຟັງໄດ້. ຖ້າມັກວິດີໂອນີ້ ຢ່າລືມກົດຕິດຕາມໄວ້ ແລ້ວພົບກັນໃໝ່ໃນຕອນຕໍ່ໄປ. ຂອບໃຈຫຼາຍໆ.